ວ່າມາຮອດແລ້ວທຸກຄົນເອີຍ ເພິ່ນທົ່ງແຕ່ປາທຸກຄົນເອີຍ. ໂອ້ ທຸກຄົນ ປາຄັງທຸກຄົນເອີຍ. ພໍມາຮອດບ່ອນພັກບ່ອນເຊົາແລ້ວກະປີ້ງປູປີ້ງປາທຸກຄົນ ປະມານນັ້ນທຸກຄົນເດີ ປີ້ງປາຕົວຫາໄດ້ຕົວນີ້ທຸກຄົນເດີ ປະມານນັ້ນເດ້. ບັນຍາກາດຕອນນີ້ແດດທຸກຄົນເດີ. ອ້າວ ກາບທັກທາຍສະບາຍດີພໍ່ແມ່ທາງຝັ່ງລາວ ພີ່ນ້ອງທາງຝັ່ງລາວ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ຫຼືຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ຊິພາທຸກຄົນມາຊົມບັນຍາກາດເລັກໆນ້ອຍໆ ແລ້ວກໍຊິພາທຸກຄົນໄປຫາຢູ່ຫາກິນ ເຂົ້າດົງເຂົ້າປ່າ ຫາປູຫາປາ ປາຄັງທຸກຄົນເດີ. ຊ່ວງນີ້ເປັນປາຄັງຍາມໜາວທຸກຄົນເດີ ປາຄັງຕາມນ້ຳແຫ້ງ ຖືນ້ຳແຫ້ງນ້ຳລົງລະປາອາດຈະບໍ່ມີທາງໄປ ເຮົາໄປເອົາທຸກຄົນເດີ. ກ່ອນອື່ນກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນທຸກຄົນເດີ ທີ່ເພິ່ນໃຫ້ເຂົ້າຊົມໃຫ້ກຳລັງໃຈ ແລະຕິດຕາມໃຫ້ກຳລັງໃຈ. ຖືວ່າຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນນີ້ແຫຼະທຸກຄົນເດີ. ດົນແລ້ວບໍ່ລົງຄລິບລົງແຕ່ເພງທຸກຄົນເດີ ບໍ່ມີເວລາທຸກຄົນ. ກໍຄືທຸກຄົນເຫັນນັ້ນແຫຼະ ຂ້ອຍກໍໄດ້ ກໍຢ່າງນີ້ລະທຸກຄົນເດີ ຈົນບໍ່ມີເວລາໄປຫາຖ່າຍຄລິບ. ສ່ວນຫຼາຍກໍເຮັດນ້ຳມຸງນ້ຳມັນດຽວນີ້ ມັນຕຸງມັນຕົ້ນ ມັນສຳປະລຸງປະຫຼັງນີ້ ກໍເລີຍບໍ່ມີເວລາ. ກໍຂໍໂທດຂໍອະໄພທຸກຄົນເດີ ທີ່ບໍ່ຮັກບໍ່ຊອບກໍໄດ້. ບໍ່ວ່າຫຼາຍຢ່າຫ່າງທຸກຄົນເດີ ໄປທຸກຄົນ ໄປຕາມດົງຕາມປ່າກ່ອນມື້ນີ້. ຖືວ່າຮອດດົງຮອດປ່າທຸກຄົນເດີ ຂ້ອຍກໍເອົາລົດມໍເຕີໄຊມາ ບໍ່ໄດ້ຖ່າຍວິວມາຕາມທາງທຸກຄົນເດີ ທາງຍາກທຸກຄົນເດີ ມີແຕ່ຂ້ອຍຕັດພາບມາດົງເລີຍທຸກຄົນເດີ. ປະມານນີ້ທາງລຳບາກແດ່ທຸກຄົນເດີ ມີແຕ່ຍ່າງບາດທຸກຄົນເດີ. ບໍ່ຮົກບໍ່ເລົ້າທຸກຄົນເອີຍ ຄ່ອຍໄປທຸກຄົນເດີ ປະມານນີ້ແຫຼະ ປ່າທຸກຄົນເດີ ບັນຍາກາດກໍໄດ້. ໃກ້ຈະຮອດແລ້ວທຸກຄົນ. ພາບໝູ່ທຸກຄົນເດີ ຖືວ່າມາຮອດແລ້ວທຸກຄົນເດີ ເພິ່ນທົ່ງແຕ່ປາທຸກຄົນເດີ. ໂອ້ ທຸກຄົນ ປາຄັງທຸກຄົນເດີ. ເອົາ ລຸຍທຸກຄົນບາດນີ້. ເອົາເບິດ ເອົາເບິດ ປາຄຸງປາເຂັງທຸກຄົນເດີ ປະມານນີ້ນະ. ຕາມໃຈ ທຸກຄົນເດີ ປາຂາວທຸກຄົນ ປາຂາວປາຊິວ ເອົາໄປເບິດທຸກອັນທຸກຄົນ ທຸກປາ. ເຮີ້ຍ ມັນເຂົ້າຫູນະ ເຮີ້ຍ ເຢັນນະ ເຮີ້ຍ ເຢັນທຸກຄົນ ປາໄຫຼນ້ອຍ. ພາບໝູ່ທຸກຄົນເດີ ຂໍໂທດຂໍອະໄພທຸກຄົນ ເຮັດຈັ່ງໃດ ແຕ່ນີ້ຂ້ອຍເອົາສາມາລະສະຂຶ້ນມານີ້ຫະ. ນີ້ທຸກຄົນ ທຸກຄົນ ປາທຸກຄົນ ຖືວ່າປາບໍ່ໃຫຍ່ທຸກຄົນເດີ ປາທຳມະຊາດ ຖືວ່າຍາມນີ້ສ່ຳປາຂັງໄວ້ທຸກຄົນເດີ. ມີແຕ່ປານ້ອຍທຸກຄົນນະ ປານ້ອຍ ປາເລັກໆໆ ປາທຳມະຊາດທຸກຄົນເອີຍ ໄດ້ສ່ຳໃດກໍເອົາທຸກຄົນເດີ. ມັນໝົດຂີ້ເຫຍື້ອແລ້ວ ເອົາຂີ້ເຫຍື້ອຖິ້ມ. ຫອຍກໍເອົາທຸກຄົນ. ປາເຂັງກະ ເກັບກຸ້ງເກັບຊິວທຸກຄົນເອີຍ ປະມານນີ້ລະ ຊີວິດຂອງຄົນບ້ານນອກຄອກນາ ເວົ້າແລ້ວກໍເວົ້າອີກທຸກຄົນເອີຍ. ຫາຢູ່ຫາກິນຕາມທຳມະຊາດນີ້ລະ. ປາດຸກນ້ອຍ ປາດຸກນາກໍມີທຸກຄົນ. ປະມານນີ້ທຸກຄົນເດີ ພໍໄດ້ມື້ປີ້ງມື້ປົ່ນທຸກຄົນ. ປາກັງ ໂອ້ຍ ເດັດຕິ ກັງນ້ອຍ ກັງນ້ອຍ. ປາດຸກຍັງຫຼາຍຢູ່ເດ້ ປາດຸກ ບໍ່ ແຕ່ມັນເອົາບໍ່ໄດ້ ນ້ຳບໍ່ຫຼາຍ ນ້ຳຍັງຫຼາຍເນາະ ນ້ຳຫຼາຍ ນ້ຳມັນສະ. ປາດຸກບິກໆຢູ່ ເຮົາມາຄື ປາດຸກນ້ອຍອີກທຸກຄົນເດີ ປາດຸກນາ. ທ່າຊ້ອນບໍ່ທຳມະດາທຸກຄົນ. ບັດໃດບໍ່ໄດ້ທຸກຄົນເອີຍ ໄດ້ສ່ຳໃດແລ້ວກໍເອົາສ່ຳນັ້ນ. ປາດຸກບໍ່? ແຕ່ນ້ຳຍັງຫຼາຍ. ປາຫຼາຍທຸກຄົນຢູ່ ແຕ່ວ່າເອົາບໍ່ໄດ້ທຸກຄົນເດີ. ປາດຸກທຸກຄົນ ປາດຸກ ຕີນ ປາດຸກນ້ອຍ ຈັກຊິແມ່ນປາດຸກ ຈັກຊິແມ່ນປາອັນນັ້ນລະ ປາຕີນ. ຂໍໂທດຂໍອະໄພທຸກຄົນ ຖ້າຄຳເວົ້າບໍ່ສຸພາບທຸກຄົນ. ປາຂາວນ້ອຍທຸກຄົນເດີ. ດຸກ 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 ດຸກກະດຸກນາ ດຸກນ້ອຍທຸກຄົນເດີ ດຸກປ່າ ປາດຸກປ່າ. ເຂັງທຸກຄົນເອີຍ. ຢູ່ບັນຍາກາດກາງດົງກາງປ່າທຸກຄົນເອີຍ ປະມານນີ້. ຖືວ່າສວນປູສວນປາກະປະມານນີ້ແຫຼະທຸກຄົນ. ກັບເມືອຖຽງນາກ່ອນທຸກຄົນ ບາດນີ້ ຖຽງໄຮ່ຖຽງສວນກ່ອນ. ເບິ່ງປູເບິ່ງປາກ່ອນທຸກຄົນເດີ ໄດ້ໜ້ອຍໄດ້ຫຼາຍປານໃດ. ໄຂ່ໜ່ວຍ ໄຂ່ກໍບໍ່ໄດ້ ຮະ ໄດ້ໜ້ອຍດຽວ ກໍພໍໄດ້ຢູ່ໄດ້ກິນທຸກຄົນ. ບໍ່ມີ ບໍ່ມີ ນີ້ທຸກຄົນ ພໍປີ້ງວ່າງ່າຍຊະ ບໍ່ຈະເຫັນປານໃດທຸກຄົນເດີ. ພໍປີ້ງ ພໍຈ້ຳ ພໍປົ່ນ ກໍປະມານນີ້ທຸກຄົນເດີ. ກັບເມືອຖຽງກ່ອນທຸກຄົນເດີ ຄັນມີເວລາກໍຈະໄດ້ປີ້ງໃຫ້ທຸກຄົນໄດ້ເຫັນທຸກຄົນເດີ. ກັບກ່ອນທຸກຄົນ. ພໍມາຮອດບ່ອນພັກບ່ອນເຊົາແລ້ວກະປີ້ງປູປີ້ງປາທຸກຄົນ ປະມານນັ້ນທຸກຄົນເດີ. ປີ້ງປາໂຕຫາໄດ້ກະນີ້ທຸກຄົນເດີ ປະມານນັ້ນເດ້. ບັນຍາກາດຕອນນີ້ແດດທຸກຄົນເດີ.